ມື້ນີ້ໄດ້ມາໄຖອັນສວນຂອງເຮຍເມກເນາະ ເພິ່ນປູກອ້ອຍປັ່ນ ອ້ອຍປັ່ນເນາະ ຄັ້ນນ້ຳຂາຍ. ເປັນພັນມາແຕ່ໄທບໍ່? ພັນເອົາມາແຕ່ໄທ ທາງຊຸມພອນ. ຢູ່ສວນເຈົ້າມີພັນຫຍັງແດ່? ມີພັນ 90 ພັນ 01 ແລ້ວກໍ 50. ໂອ້ ມີຫຼາກຫຼາຍພັນເນາະ. ສາມພັນ. ເດີ ຊິໃຫ້ເບິ່ງວິວ ອ້ອຍເພິ່ນເປັນອ້ອຍຄັ້ນນ້ຳ 100% ບໍ່ແມ່ນອ້ອຍເຮັດນ້ຳຕານເດ້ໂຕນີ້ ເປັນອ້ອຍນ້ຳປັ່ນ 100%. ມື້ນີ້ໄດ້ມີໂອກາດມາໄຖສວນໃຫ້ເພິ່ນ ເພິ່ນກໍປູກເທິງຢາງ. ອັນນີ້ກໍຊິເປັນສວນຢາງ ປູກເທິງຢາງ ເທິງອ້ອຍ ມັນ ແລ້ວກະເຮັດນາພ້ອມ ມີໜອງສະນຳ ເປັນກະເສດ ເປັນພໍພຽງເນາະ. ພໍພຽງກະໃຊ້ທຶນໜ້ອຍ ເພິ່ນວ່າສ້າງໄປເທື່ອລະໜ້ອຍ ເປັນກະເສດຫຼາກຫຼາຍຢ່າງ. ຂອບໃຈເດີເມກເດີ ຂອບໃຈທີ່ໃຊ້ບໍລິການ. ຄວາມຊື້ນໄດ້ເດ້. ຊ່ຳນີ້ກະປະມານ 120 ຫຼຸມ ເນື້ອທີ່ຂອງ ປູກຫຼຸມບໍ່? ເອີ ເຮົາຊິໄລ່ເປັນຫຼຸມນະ ຫຼຸມໜຶ່ງມັນຊິຕົກຢູ່ສີ່ຂໍ້ ໄລ່ເອົາ. ຄືນບໍ່ໄດ້ທີ່ນ້ຳມັນ ເພິ່ນຢືນຄຸມງານເອງເລີຍມື້ນີ້ ເຈົ້າຂອງສວນເພິ່ນ ຈັດໄປ. ເພິ່ນປູກອ້ອຍຄັ້ນນ້ຳ ອ້ອຍນ້ຳປັ່ນ. ເປັນໃດເຈົ້າຂອງສວນ ເພິ່ງພໍໃຈບໍ່ໃນການເຮັດວຽກເຮັດງານ? ພໍໃຈ ຄັກໆ ແລ້ວ ຄັກ ແລ້ວ ຄັກແລ້ວເນາະ. ຄວາມລະອຽດເດ້ ໄດ້ຢູ່ບໍ່? ໄດ້ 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 ໂອເຄ ໂອເຄ ເຈົ້າໜ້າໃຊ້ບໍລິການໃໝ່ອີກເນາະ. ເຈົ້າຂອງສວນເພິ່ນກະ ຄັກແລ້ວ ຄັກແລ້ວ ພໍໃຈເພິ່ນວ່າໃນຜົນງານກັບລາຄາສົມນ້ຳສົມເນື້ອເພິ່ນວ່າ. ຂອບໃຈເດີ ຂອບໃຈເຈົ້າຂອງສວນ.